ກາບສະບາຍດີເດີແມ່ FC ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງ. ພໍດີມື້ນີ້ທາງນ້ອງທົງກະມາຖົມຖ່ານຊ່ອຍແມ່ເນາະພີ່ນ້ອງ. ຕອນນີ້ກະນ້ອງລິນກັບນ້ອງລະນ້ອຍເພິ່ນກຳລັງຖົມຢູ່. ນ້ອງຖິງຖ້ວຍເພິ່ນກໍເມື່ອຍແລ້ວ ພັກຜ່ອນແລ້ວ. ມາ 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 ນ້ອງຖິງຖ້ວຍມາຖົມຖ່ານໄວ້. ໂອ້ ຍັງເຫຼືອແຕ່ນ້ອງລະນ້ອຍກັບນ້ອງລິນເພິ່ນຍັງຖົມຢູ່. ໂອ້ ທາງແມ່ເພິ່ນກໍເມື່ອຍແລ້ວ ນັ່ງຢູ່. ສະບາຍດີເດີ. ສະບາຍດີ. ມາໄວ້ນ້ອງຖິງຖ້ວຍ. ໄປ ໄປ ຂຽວ ຂຽວ. ຕອນນີ້ກໍຊ້ວນມີແຕ່ສອງອັນເນາະ ນ້ອງລະນ້ອຍກັບນ້ອງລິນກຳລັງຊ້ວນຢູ່ ພໍ່ແມ່ພີ່ນ້ອງ. ໂອ້ ປາຄວັນກຸ້ມໆເລີຍເນາະ ບໍ່ມີນ້ຳຫົດ ພໍ່ແມ່ພີ່ນ້ອງ. ຖັງຊິຫົດນ້ຳກໍບໍ່ມີ ຖັງຊິເອົານ້ຳມາຫົດກໍບໍ່ມີເນາະ. ມີແຫຼະຖັງຊິລໍນະ ມຶງເບິ່ງດູ. ກະຍູ້ມັນນີ້ແຫຼະ ລໍກະ. ເອົາສຽມມາຫຳ. ເອົາມາສຽມຂຸດໄປ. ກະສະບາຍດີອີກຄັ້ງເດີແມ່ FC. ມາ ດຽວຊິຂຸດໃຫ້ນ້ອງເພິ່ນຖົມບາດນີ້. ເນຍຕີນມຶງ ເນຍດິນທັບໄປກິນມຶງ. ມາເດີ ມາເດີ ມາຖົມໃຫ້ນີ້ເດີ. ໂອເຄເນາະ ຕອນນີ້ກະທາງນ້ອງສາເພິ່ນກໍໄປຊື້ອັນ ສະບາຍດີ. ໄປຊື້ນ້ຳມາສູ່ນ້ອງໆ ແລ້ວກະແມ່ກິນເນາະ ແລ້ວກະນ້ອງແຫຼເພິ່ນເນາະ ມື້ນີ້ກໍມາຖົມຖ່ານຊ່ອຍແມ່ຄືກັນ ມື້ນີ້ກໍໄດ້. ນ້ອງແຫຼ ຫັນມາທາງນີ້ແດ່ກວ່າ ນ້ອງແຫຼນີ້ກໍ ສະບາຍດີເດີພີ່ນ້ອງ. ຕັ້ງໃຈເຮັດວຽກຢ່າງດຽວເລີຍເນາະ ນ້ອງແຫຼເພິ່ນ. ເມືອຈອບເບິ່ງເຮືອນກໍເລີຍຊື້. ໂອ້ ນ້ອງສາເພິ່ນເມືອຈອບເບິ່ງເຮືອນເນາະ ເພິ່ນ ຍັງຢູ່ບໍ່ໝາກມ່ວງ? ເອີ ເຮຍ. ທາງນ້ອງສາຫວງໝາກມ່ວງຫຼາຍ ຢ້ານຄົນເຂົ້າໄປລັກ ເລີຍໄປຈອບເບິ່ງແຕ່ເຮືອນເພິ່ນ. ຊື້ແລກໆວ່າຊິຊື້ນ້ຳອ້ອຍ ມັນແພງ ຈອກ 10 ພັນ ຜູ້ຊື້ອັນນີ້ລວມເບິດກໍໄດ້ກິນຫຼາຍຄົນແຫຼະເນາະ. ແມ່ນ. ເອົ້າ ທາງແມ່ເພິ່ນເຮັດວຽກເມື່ອຍໄດ້ ກິນນ້ຳເຢັນໆກໍຊິມີແຮງ. ນ້ຳສົ້ມກໍຫວານຄືກັນຕິນ້ອງແຫຼະ? ນ້ຳສົ້ມກໍຫວານຢູ່ຕິ? ຈອກຊື້ມາບໍ່ຄົບຈັກວ່າ. ຈຸດເຕົາຕົວນີ້ແຫຼະທີ່ພາຍລິນໄປຕັດ ມັນເປັນເຕົານ້ອຍ. ຂອງກອງ. ເຕົາໃຫຍ່ອັນນີ້ເດ້ຊະ? ແມ່ນເຕົານ້ອຍ. ສອງ ແມ່ນເຕົານ້ອຍ. ສີ່ ຫົກຄົນ. ນ້ອງລີເອົາຈອກຕົວນັ້ນມາແດ່ຜູ້ ຈອກທີ່ຖືມາແຕ່ເຮືອນຫັ້ນເດ້. ນ້ຳກ້ອນຖົງ 5,000 5 ບາດ ເປັນເງິນໄທ 5,000 5 ບາດ ເປັນເງິນໄທ. ຂະໜາດນ້ຳກ້ອນກໍຍັງແພງເນາະ ດຽວນີ້ເນາະ. ເງິນມາແລ້ວ ເງິນເດືອນມຶງອອກແລ້ວ. ຕອນນີ້ກໍນ້ອງສາກຳລັງໃສ່ອັນຈອກຢູ່ເນາະ. ລຽນໄປໃຫ້. ບໍ່ຮູ້ວ່າຊິພໍກັນຫຼືບໍ່ ຈອກນີ້ກໍໄດ້. ຫົກຈອກ ເຈົ້າບໍ່ໄດ້ ຫົກຈອກ. ໂອ້ ນ້ອງດີຍັງຄິດວ່າ ໂອ້ຍ ເອົາດີກວ່າ. ນ້ອງດີເອົາ ນ້ອງດີກໍເອົາບໍ່ເຖິງຊ່ຳນະກະ. ຽກຕ້ອງກິນນ້ຳເຢັນໆ ຫວານໆ ເນາະ ຊິເຮັດວຽກ ວ່າແດດໆ ຮ້ອນໆ ນີ້ ອັນຕະລາຍ. ອີຫຍັງ ປ້າເຮັດ ເອົາຄວັນອູດກັນເລີຍ ສອງອ້າຍນ້ອງເພິ່ນ. ເປີດເລີຍ. ເປີດຝາ. ໂດຍ. ເປີດຝາ ເປີດຝານ້ຳ ອໍ ໂຕ ຂີ້ຝຸ່ນເຕັມໝົດເລີຍ. ຢຸດກ່ອນຊຸມເຈົ້າເອີຍ ຂີ້ຝຸ່ນເຕັມນ້ຳກິນເບິດແລ້ວນີ້. ຊ່ວງມັນແດດ ເຮັດໃຫ້ມັນແລ້ວໄວໆ. ມາເອົາເດີ ມາເອົາເດີ ຜູ້ລະຈອກ ຜູ້ລະຈອກ. ນ້ອງຄູ່ກະດຳປີປີ. ດຳປີປີບໍ່? ຜູ້ພາກັນໄປນັ່ງຢູ່ພຸ້ນໄວ້. ຢືນນີ້ກໍໄດ້ ຊິຍ້າຍຫັ້ນກໍໄດ້ ຈອກໃຫຍ່ເປັນພິເສດນຳທາງແມ່ເພິ່ນເນາະ. ຂ້ອຍຈອກໃຫຍ່ແລ້ວ ຂ້ອຍຖືມາແຕ່ເຮືອນ. ນ້ອງນີ້ ນ້ອງສາວເພິ່ນເອົາແບບພິເສດ ພິເສດເລີຍເພິ່ນ. ຫຳ ນ້ອງລະນ້ອຍ ມາ. ໃຈ. ນ້ອງລິນມາ. ຂອບໃຈ. ນ້ອງແຫຼະ. ຂອບໃຈເລີຍ. ອ້າວ ອ້າຍທົງ. Thank you ທາງນ້ອງແຫຼະ. ຂ້ອຍເອົາຖອມາເລີຍນະ ນີ້. ໂອ້ ເອົາແບບອັນ ບໍ່ ຂ້ອຍເອົາມາໃສ່ນ້ຳກິນຊື່ໆ. ເອົາມາໃສ່ນ້ຳກິນ ແຕ່ວ່າຕຸກໃຫຍ່ກວ່າໝູ່ເດ້. ອ້າວ ຈອກມັນແພງເນາະ ຈອກພັນດຽວ ຈອກລະພັນເດ້ເນາະ ສ່ຳຊື້ນ້ຳກິນແລ້ວລະ. ພໍລະ ເຜົາໄວ້. ແຊບບໍ່ຫຳ? ເປັນໃດ ນ້ອງວັນດີ? ນ້ອງໜຶ່ງຖ້ວຍເດ້. ຫອມຍົກໂປ້. ແຊບ. ແຊບ. ຍົກໂປ້. ແຊບແລ້ວ ສົມທານດຸໆ ໄວໆ. ສົມທານດຸໆ. ຊິຊີມໃຫ້ກິນ. ແລ້ວ. ໃຫ້ທານ. ອີແມ່ຊິເອົານ້ຳຂຽວ. ນ້ຳຂຽວກັບນ້ຳປາຊີ. ໃຫ້ມັນເຢັນກ່ອນ. ນ້ຳສະປາ. ເຈົ້າມັກນ້ຳຂຽວເປັບຊີ. ເອົາ. ນ້ຳສະປາຍ. ແລ້ວແຍກສີບໍ່ອອກຊ້ຳນະ ໂຕໃດຂຽວ ໂຕໃດອັນສະປາຍ. ນ້ຳສະປາຍກັບນ້ຳສີຂາວ ນ້ຳໃສໆ ຄືນ້ຳນີ້ແຫຼະ. ຂວດສີຂຽວເດ້ ແມ່ລາວກໍເລີຍຈັບຜິດ. ເອົາ ຕອນນີ້ກະທາງນ້ອງລິນ ບາດນີ້ເນາະ ຕອນນີ້ກະ ໂອ້ ນ້ອງດີ ຖົມດູຫັ້ນ ຖົມດູ. ຜູ້ນ້ອງສາມັນກໍຖົມຢູ່. ເອົາຂຶ້ນຫຼັງຄາກ່ອນ ບໍ່ແມ່ນ ເອົາຂຶ້ນຫຼັງມັນກ່ອນ. ເອົາຂຶ້ນແລ້ວເດ້. ເອົາຂຶ້ນຫຼັງມັນແລ້ວກໍຄ່ອຍສະຂຶ້ນ. ຂ້າງນີ້ອີແມ່ຍັງປົກບໍ່ແລ້ວຊ້ຳ ຍັງເຫັນພື້ນຢູ່. ມຶງອັນນັ້ນໃຊ້ໃນນ້ຳຕົວນີ້ນະ. ມາ ນ້ອງສາເຫັນແລ້ວຄວັນກຸ້ມບັດນີ້. ໂອ້ຍ ໂອ້ຍ ຄວາມໃສ່ຕົວເອງ. ປາ ຄວັນໆ ແບບນີ້ນະ ຄວັນໃສ່ຕົວເອງເລີຍແບບນີ້. ໂອ້ ຮ້ອນໆ ນີ້ນ້ອງສາຍັງໃສ່ເສື້ອແຂນຍາວເສີຍ ເສື້ອແຂນຍາວໜາອີກ. ເສື້ອແຂນ ເສື້ອຍາວກັນລົມ. ແບບມັນຢາກໄຫຼລົງ ເພາະວ່າມີລໍ້ຍູ້ແລ້ວ. ຍັງໄອ້ທົງ. ຢ່າເຮັດ ຢ່າເຮັດ ກິນ ກິນ. ເອົາ ບາດນີ້ນ້ອງແຫຼ້ເພິ່ນກະລົງມືເອົາສຽມຂຸດຂີ້ດິນເນາະ ມັນຢາກແຂງພໍ່ແມ່ພີ່ນ້ອງ. ບໍ່ ບໍ່ໄດ້ແຂງປານໃດ. ບໍ່ ບໍ່ແຂງປານໃດກະສ່ວນມັນສ່ວນບໍ່ຂຶ້ນໄດ໋ ເຫັນບໍ່ກະ. ບໍ່ມີສຽມ. ອີຫຍັງນ້ອງພິງໂທຍ? ບໍ່ມີສຽມຂຸດເລີຍບໍ່? ຜູ້ສ່ວນຕົວນັ້ນກໍຢູ່ນຳນ້ອງລິນພຸ້ນ. ເອົາ. ເມື່ອຍ ມີແຕ່ປ່ຽນກັນເອົານັ້ນແຫຼະ. ໄຫຼລົງ ໄຫຼລົງ. ເຮັດແນວໃດບໍ່ໃຫ້ມັນໄຫຼລົງຊະ ນ້ອງລິນ? ບໍ່ມີນ້ຳມາຫົດຊ້ຳ. ນ້ຳພັດບໍ່ມີຫົດ ມັນກໍເລີຍໄຫຼ. ນ້ຳໃຫ້ຫົດ. ບໍ່ວ່າກິນບໍ່ນະ? ກິນ ກິນຫຍັງ? ສັບໄດ້ຢູ່ເນາະ. ເອົ້າ ຕອນນີ້ຈັ່ງໃດນ້ອງແຫຼະ ໄດ້ບໍ່ນະ? ຂຸດເຫງົ້າໄມ້ແລ້ວບໍ່ນັ້ນນະ? ຖືກເຫງົ້າໄມ້ແລ້ວ. ໄຫຼລົງຄືເກົ່າ ໄອ້ຫົງເລີຍເອົາຂຶ້ນມາ. ຈະເບິ່ງນະ ໄຫຼລົງ ໄຫຼລົງ. ເອີ ກະ ບໍ່ໄດ້ເອົາຂຶ້ນ ກະລົງຫັ້ນແຫຼະ. ແມ່ ບໍ່ມີແປ້ນບໍ່ແມ່? ຂັງມັນນະ. ແປ້ນຢູ່ເຮືອນຫັ້ນແຫຼະ. ແປ້ນກໍຢູ່ເຮືອນ. ຜູ້ລົງຜູ້ໄປຄອດເອົາເທິງໆເຮືອນ. ໂອ້ ຫຼັງຈາກພັກຜ່ອນກິນນ້ຳແລ້ວກະພາກັນມາສວນຄືນອີກ. ຊື້ນ້ຳມາສູ່ນ້ອງໆ ແລ້ວກະທາງແມ່ເພິ່ນກິນເນາະ. ກິນນ້ຳເຢັນໆ ຈຶ່ງມີແຮງເຮັດວຽກເນາະນ້ອງແຫຼະ. ແມ່ນ. ໂອ້ ທາງນ້ອງລິນກໍຢູ່ຝັ່ງນັ້ນ. ເອີ ແບບນີ້ເນາະເຮຍ ສຸດຍອດ ສຸດຍອດ. ສຸດຍອດບໍ່? ໂດຍ ເຮັດ ເຮັດ ໄອ້ໂທ ປ່ຽນກັນເຮັດ. ສວນມີສອງອັນເນາະ. ທາງນ້ອງແຫຼກໍເປັນຄົນຂຸດດິນຂຶ້ນ. ເວົ້າຫຍອກກັນເນາະ ວ່າເຮຍ ເຮຍ ເຮຍ ຫຍັງເວົ້າຫຍອກກັນ ເວົ້າພໍໄດ້ຫົວ. ໂອ້ ທາງໄອ້ທົງກັບນ້ອງແຫຼເພິ່ນກໍ ເຕົາທາງແມ່ເພິ່ນກໍໃຫຍ່ຄັກ. ຕົ້ນໝາກເຂືອຂຶ້ນກໍພໍໄດ້ໃສ່ຕຳໝາກຫຸ່ງຢູ່. ໃສ່ໝາກເຂືອຂູນບໍ່ນີ້ ນະ? ເອີ ໝາກເຂືອຂົນ. ໂອ້ຍ ເວົ້າຜິດເລີຍ. ທາງນ້ອງສາກໍເວົ້າຜິດ. ອີຫຍັງໄອ້ທົງ? ປວກກັດ ເພາະວ່າມັນເປັນຮູປວກໃນຫັ້ນ. ແມ່ນ ຂ້ອຍຂຸດຮູປວກ. ຂ້ອຍຂຸດຮູປວກເອງນີ້. ອ່ະ ຕອນນີ້ກະທາງນ້ອງໆເພິ່ນກຳລັງຖົມເນາະ ຖົມຈັກໜ້ອຍໜຶ່ງກ່ອນ ດຽວກະຊິໄດ້ພາກັນເຊົາແຫຼະພໍ່ແມ່ພີ່ນ້ອງ. ດຽວມື້ອື່ນຈັ່ງມາຖົມຕໍ່ ເພາະວ່າຕອນນີ້ກະແລງໆເລີຍ ຊິໄປຫາເຮັດຢູ່ເຮັດກິນລະບາດນີ້ ຊິຫາຊື້ແນວກິນມາກິນລ້ຽງຢູ່ໃນນີ້ເນາະພໍ່ແມ່ພີ່ນ້ອງ. ບໍ່ຮູ້ວ່າທາງນ້ອງສາກັບນ້ອງແຫຼເພິ່ນພາກັນໄປຕະຫຼາດ ຊິຊື້ຫຍັງມາກິນເນາະ. ດຽວລໍດູຄລິບຕອນທີ່ນ້ອງສາເພິ່ນຊື້ຫຍັງມາກິນເນາະພໍ່ແມ່ພີ່ນ້ອງ. ໃຫ້ເຂົ້າໄປດູຄລິບນ້ອງແຫຼ. ແມ່ນ ເຂົ້າໄປເບິ່ງຄລິບນ້ອງແຫຼເພິ່ນເດີ ອັນຕອນຊື້ເຄື່ອງຊື້ຂອງກໍໄດ້. ເອີ ແມ່ຊິຫາເງິນມາກິນ. ອ່ະ ປ້າ ນ້ອງລິນເພິ່ນຄືຂະຫຍັນແທ້ຫວາ ມື້ນີ້ຜູ້ຖົມທາງນັ້ນຈັກວ່າແລ້ວແລ້ວບໍ່ຈັກ. ແລ້ວຊິອັນນັ້ນຊື້ຂອງ ທາງນັ້ນຍັງບໍ່ໄດ້ໄປເບິ່ງເລີຍ ໄປເບິ່ງທາງນ້ອງລິນເພິ່ນຖົມກ່ອນ. ເດີ ນ້ອງລິນແຂ່ງກັນນະ. ໄປເບິ່ງເດີ ໄປເບິ່ງເບື້ອງນ້ອງລິນເພິ່ນຖົມກ່ອນເນາະ ວ່າຊິຮອດໃສແລ້ວພໍ່ແມ່ພີ່ນ້ອງ. ປ້າ ນ້ອງລິນ ໂອ້ ປ້າ ໂອ້ຍ ແດດສ່ອງ ໂອ້ ແດດສ່ອງເນາະ. ເຫັນຢູ່ບໍ່ເນາະ ທາງແມ່ FC ຜູ້ ປ້າ ທາງນີ້ພົດນ້ອຍເນາະ ທາງນັ້ນພົດອັນຫຼາຍເຕີບ ກໍເລີຍຖົມ ແຂ່ງກັນນ້ອງລິນ ຖົມແຕ່ໝ່ອງຜົດມີເນາະ ຖ້າວ່າບໍ່ມີຜົດກໍບໍ່ໄດ້ຖົມໃສ່. ສ່ວນກັບຜູ້ ທັງນ້ອງລິນ ທັງນ້ອງແຫຼ້ກັບນ້ອງສາເພິ່ນເອົາໄປລະ ສ່ວນກໍໄດ້. ນ້ອງລິນມີແຕ່ເອົາສຽມເນາະ ອັນສະຂຶ້ນໄປນີ້ກໍໄດ້. ສ່ວນບັດມີແຕ່ສອງອັນເນາະ ນ້ອງສາກັບນ້ອງແຫຼ້ເພິ່ນເອົາແຫຼະ ສ່ວນ ເອົາສ່ວນທາງນີ້ເນາະ. ຈັກໜ້ອຍກໍຊິພາກັນພໍເລີຍ ຊິພາກັນໄປຫາຊື້ຂອງຢູ່ຂອງກິນມາກິນຢູ່ເຕົາຖ່ານເນາະ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າທາງນ້ອງສາກັບນ້ອງແຫຼ້ເພິ່ນຊິໄປຊື້ຫຍັງເນາະ ແຕ່ກໍຖ້າເບິ່ງຄລິບນ້ອງແຫຼ້ເພິ່ນເນາະ ພໍ່ແມ່ພີ່ນ້ອງ. ໂອ້ ປ້າ ມື້ນີ້ພາກັນຂະຫຍັນເຕັມທີ່ເລີຍເນາະ ມື້ນີ້ພາກັນບຸກແຕ່ແດດອອກບັກແຮງໆໜຶ່ງ ຫວ່າງເພນນີ້ກໍໄດ້. ມື້ເຊົ້ານີ້ພາກັນນັ້ນຕັດຜົດຕັດຫຍັງມາເນາະ. ຕອນທີ່ແມ່ FC ບໍ່ເຫັນ ຕອນທີ່ນ້ອງສາຖ່າຍຄລິບມາມື້ເຊົ້ານີ້ເນາະ ທາງນ້ອງທົງໄປຫາຕັດໄມ້ມາເຮັດອັນແນວອັນຍູ້ນີ້ເນາະ ແນວ ແມ່ນ ຄັນລໍ້ນີ້. ທາງນ້ອງທົງກໍບໍ່ຮູ້ວ່າຊິເອີ້ນຈັ່ງໃດ ຄັນລໍ້ ພໍ່ແມ່ພີ່ນ້ອງເອີຍ. ທາງນ້ອງທົງກໍໄປຫາຕັດໄມ້ຄັນລໍ້ ແລ້ວກໍທາງແມ່ກັບນ້ອງສານະໄປຫາຕັດຜົດເນາະ ມື້ເຊົ້ານີ້ນະ ກໍເລີຍບໍ່ໄດ້ເຫັນນ້ອງທົງຢູ່ໃນຄລິບ ພໍ່ແມ່ພີ່ນ້ອງເອີຍ. ໂອ້ ຕອນນີ້ກໍໜ້າຈະພໍກ່ອນເນາະ ເພາະວ່າຜົດກໍເບິດແລ້ວ. ດຽວຊິຄ່ຳກ່ອນເນາະ ດຽວຊິໃຫ້ນ້ອງແຫຼ້ກັບນ້ອງສາເພິ່ນໄປຕະຫຼາດກ່ອນ. ເມື່ອຍ ໂອ້ ເມື່ອຍແລ້ວ ທາງນ້ອງສາເພິ່ນກໍໄດ້. ເອົາ ພາກັນນັ່ງພັກຜ່ອນ ຈັກໜ້ອຍກໍພາກັນໄປຕະຫຼາດບັດນີ້ ພໍກ່ອນ ເພາະວ່າມັນເບິດແລ້ວເດ້ ເບິດໝ່ອງອັນນັ້ນແຫຼະ ຜົດກໍເບິດແລ້ວເນາະ. ມີແຕ່ມື້ອື່ນແມ່ເພິ່ນຊິຖົມຕໍ່ອີກ. ຍັງເວົ້າບໍ່ທັນສຸດຊ້ຳ. ອີຫຍັງລະວະ? ລະວັງ ລະວັງ ລະວັງພາກັນລົ້ມເດີ. ນ້ອງລະນ້ອຍ ຕົວນ້ອຍໆເດີ. ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ກໍຂອບຄຸນຂອບຄຸນເນາະ ທາງແມ່ FC ທີ່ໃຫ້ກຳລັງໃຈ ແລ້ວກໍທີ່ແນະນຳເລື່ອງທຸກຢ່າງເນາະ ພໍ່ແມ່ພີ່ນ້ອງ. ທາງນ້ອງທົງກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານເດີເນາະ. ກໍຂອບຄຸນຂອບຄຸນທາງແມ່ FC ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ພໍ່ແມ່ພີ່ນ້ອງ. ໂດຍ ສະບາຍດີເດີທາງນ້ອງໆ. ໂດຍ.